ນີ້ພວກນ້ອງກຸ່ມຫົກຈະມາລາຍງານວິຊາກົດໝາຍທຸລະກິດ, ເຊິ່ງໃນກຸ່ມຂອງນ້ອງຈະມີ ນາງສຸດໃຈ ຄຳໄຊທອງ, ນາງທິດາເທບ ເຂົາວົງ, ນາງມະນີສອນ ພົມມະລິນ, ນາງລິນລີ ສີໃສ. ບົດລາຍງານກ່ຽວກັບຄັງສຳຮອງເງິນຕາຕ່າງປະເທດຂອງຫວຽດນາມ. ຄວາມໝາຍຂອງຄັງສຳຮອງເງິນຕາຕ່າງປະເທດ ແມ່ນຊັບສິນເງິນຕາຕ່າງປະເທດທີ່ສ້າງຂຶ້ນເພື່ອຈັດຕັ້ງປະຕິບັດນະໂຍບາຍເງິນຕາ ແລະ ຮັບຮອງການຊຳລະກັບຕ່າງປະເທດ. ສະຖິຕິເງິນຕາຂອງປະເທດຫວຽດນາມ. ຄັງເງິນຕາຕ່າງປະເທດຂອງຫວຽດນາມຢູ່ທີ່ 93 ຕື້ໂດລາສະຫະລັດ, ເຊິ່ງປະເທດຫວຽດນາມຈັດຢູ່ອັນດັບທີ 15 ຂອງໂລກ ແລະ ອັນດັບທີ 9 ຂອງອາຊຽນ. ຊັບສິນທີ່ຖືຄອງ, ສະກຸນເງິນຕ່າງປະເທດ, ພັນທະບັດຕ່າງປະເທດ, ສິນຊັບສົ່ງສົມທົບກອງທຶນການເງິນລະຫວ່າງປະເທດ, ສິດທິພິເສດຖອນເງິນ, ທອງຄຳ. ຄັງສຳຮອງໄດ້ມາຈາກໃສ? ຄັງສຳຮອງໄດ້ມາຈາກຄົນຕ່າງປະເທດເຂົ້າມາທ່ອງທ່ຽວ ຫຼື ເຂົ້າມາລົງທຶນໃນຫວຽດນາມ ກໍຈະໃຊ້ສະກຸນເງິນຂອງຕົວເອງມາແລກເປັນສະກຸນເງິນດົງ ເພື່ອໃຊ້ທ່ອງທ່ຽວ ແລະ ລົງທຶນ. ໄດ້ຈາກຜູ້ປະກອບການຂອງປະເທດສົ່ງເສີມສິນຄ້າອອກ, ເຊິ່ງຜູ້ປະກອບການກໍໄດ້ນຳສະກຸນເງິນຕ່າງປະເທດເປັນສະກຸນເງິນດົງ ແລະ ສະກຸນເງິນນັ້ນກໍໄດ້ໄປຢູ່ໃນທະນາຄານແຫ່ງປະເທດຫວຽດນາມ. ແລະ ໃນກໍລະນີທີ່ຄົນຫວຽດໄປເຮັດວຽກກັບຕ່າງປະເທດ ແລະ ໂອນເງິນສະກຸນເງິນຕາຕ່າງປະເທດກັບເຂົ້າມາໃນປະເທດຫວຽດນາມ, ກໍຕ້ອງມີການແລກສະກຸນເງິນຕ່າງປະເທດນັ້ນກັບໄປເປັນສະກຸນເງິນດົງ. ຄັງສຳຮອງໃຊ້ໄວ້ເພື່ອຫຍັງ? ຄັງສຳຮອງໃຊ້ໄວ້ເພື່ອ ໜຶ່ງ ໃຊ້ເພື່ອເປັນທຶນສຳຮອງ ຫຼື ຫຼັກຄ້ຳປະກັນສຳລັບການພິມເງິນອອກມາໃຊ້. ສອງ ເອົາໄວ້ໃຊ້ຈ່າຍສຳລັບການນຳເຂົ້າສິນຄ້າຈາກຕ່າງປະເທດ. ສາມ ນຳໄປຈ່າຍໜີ້